ເຂົ້າສູ່ໂໝດປົກກະຕິ 2026 ຈະເປັນມື້ແລກຂອງນ້ອງຍິບໂຊເນາະ ໄປໂຮງຮຽນ ເພິ່ນຂຶ້ນ ມ.2 ນັ້ນກໍຄື Form 2 ເນາະທຸກຄົນ. ບໍ່ຢາກຕື່ນອະໄລທຳໄມໄດ໋ລູກ ຂ້ອຍໄປປຸກກໍບອກວ່າ ແມ່ 6 ໂມງ 15 ແມ່ 6 ໂມງ 20 ບໍ່ຢາກລຸກທຸກຄົນ. ແມ່ບອກວ່າບໍ່ໄດ້ໄດ໋ລູກເອີຍ ມີໜ້າທີ່ເຮັດຫຍັງເຮັດໄປ. ຖືກແມ່ເທດໜ້ອຍໜຶ່ງຈ້າ ໄປຖ້າຢູ່ລົດເດີອີ່ຫຼ້າເດີ. ສ່ວນແມ່ມຸ້ຍກະຢືນຖ້ານ້ອງຍິບຊີທຸກຄົນ ບໍ່ອອກມາຈັກເທື່ອ. ປີ 2026 ແລ້ວກະເຮັດຊ້າເຊັ່ນເຄີຍພຸ້ນນະ. ໂອ້ຍ ມາຮອດມາເລເຊຍກະໄປຖອຍລອງເທົ້າໃໝ່ ລອງເທົ້າກິລາ. ມື້ນີ້ເພິ່ນໃສ່ຊຸດກິລາ ເພິ່ນມີແຂ່ງທຸກຄົນ. ບໍ່ແມ່ນດອກ ບໍ່ແມ່ນແຂ່ງດອກ ມັນເປັນວິ່ງຫັ້ນນະ. ເດ ອັນແຕ່ລະເທື່ອຫັ້ນຕ້ອງມີແນວເສຍເງິນນາງ ອັນນີ້ ມາຮອດມາເລເຊຍກະຢາກໄດ້ນັ້ນຢາກໄດ້ນີ້ເປັນຂອງໂຕເອງ ອະໄລທຳໄມເນາະ. ໄປທຸກຄົນ ໄປສົ່ງສອງສາວຍິບຊີຍິບໂຊໄປໂຮງຮຽນກັນເນາະ. ຢູ່ມາເລເຊຍນີ້ກໍໄປໂຮງຮຽນເຊົ້າແທ້ເຊົ້າວ່າເນາະ. ແຈກເງິນແຈກຫຍັງໄປໃຫ້ລູກກິນເຂົ້າກິນນ້ຳຊະລະທຸກຄົນເອີຍ. ຢູ່ມາເລເຊຍນີ້ກໍໄປໂຮງຮຽນແຕ່ເດິກໆ ໂມງບ້ານເຮົາກໍຊິປະມານ 5 ໂມງເຊົ້າປາຍພຸ້ນລະ. ຈະແມ່ນໄປແຕ່ເຊົ້າແຕ່ເດິກແຕ່ດື່ນເອົາແຫຼະວ່າ ລົດກໍຈະຕິດໜ້ອຍໜຶ່ງເນາະ ຕອນເຊົ້າເນາະທຸກຄົນເນາະ. ບ້ານແມ່ມຸ້ຍກັບອັນໂຮງຮຽນຫັ້ນກໍບໍ່ໄດ້ໄກຈາກກັນຫຼາຍເດີທຸກຄົນເນາະ. ອັນນີ້ຈະເປັນໂຮງຮຽນນ້ອງຍິບຊີຍິບໂຊ ຊື່ວ່າໂຮງຮຽນສິລິຕັງກາມາເລເຊຍເນາະທຸກຄົນເນາະ. ແລະລູກໆກໍຈະລົງລົດອະໄລທຳໄມ ບາຍບາຍແມ່ກ່ອນເນາະ. ແມ່ກໍຈະສັ່ງສອນໜ້ອຍໜຶ່ງເນາະວ່າ ຕັ້ງໃຈຮຽນເດີລູກ ປີນີ້ນະເປັນເດັກດີຂອງແມ່ເດີ. ສ່ວນນ້ອງຍິບຊີກໍຍ່າງໄປທາງໜ້າລະທຸກຄົນ. ເຮົາກະຈະມາສົ່ງລູກໄປໂຮງຮຽນພຽງເທົ່ານີ້ເນາະທຸກຄົນ. ຫຼັງຈາກນັ້ນເນາະ ແມ່ມຸ້ຍກໍຈະໄປຊື້ອາຫານໃຫ້ຜົວເນາະ ເຂົາຈະເອີ້ນວ່າຕາເປົາອາຫານຕອນເຊົ້າເນາະທຸກຄົນ. ແລະມື້ນີ້ຂ້ອຍກໍເມື່ອຍເປັນເພຍໆເນາະ ກັບມາມາເລເຊຍກໍນອນແບບອີ່ມເຕັມຂະໜາດທຸກຄົນ ເພາະວ່າຕື່ນມາບໍ່ໄດ້ເຮັດຫຍັງເນາະ ມີໜ້າທີ່ສົ່ງລູກສົ່ງຫຍັງໄປຊະລະ. ຊ່ວງເຊົ້ານີ້ກະຈະລົດຕິດແດ່ໜ້ອຍໜຶ່ງທຸກຄົນ ແຕ່ວ່າກະບໍ່ໄດ້ຕິດຫຼາຍເກີນໄປເນາະທຸກຄົນເນາະ. ແລະຮ້ານທີ່ແມ່ມຸ້ຍຈະມາຊື້ອາຫານໃຫ້ຜົວນັ້ນກໍຄືຮ້ານເປັນ ລາວເປັນໝູ່ກັບແມ່ຜົວຫັ້ນນະທຸກຄົນ. ລາວຈະຂາຍເປັນຈູຈະທັງ ຫຼືວ່າຊິເປັນເກົາເຫຼົາເນາະທຸກຄົນ. ເອົ້າ ຄລິບນີ້ກໍບໍ່ມີຫຍັງຫຼາຍ ຂໍຈົບພຽງເທົ່ານີ້ເດີ.